ກົດລະບຽບວ່າດ້ວຍການຄຸ້ມຄອງງານບຸນນະມັດສະການພະທາດຫຼວງ ວາງສະແດງສິນຄ້າ ພ.ສ. 2568 ວັນທີ 1 ຫາ 5 ພະຈິກ ປະຈຳປີ 2025. ເຈົ້າຄອງນະຄອນຫຼວງວຽງຈັນ ປະທານຄະນະຈັດງານ ອອກກົດລະບຽບວ່າດ້ວຍການຄຸ້ມຄອງການຈັດງານ ດັ່ງນີ້. ເພື່ອຮັກສາ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງງານບຸນນະມັດສະການພະທາດຫຼວງຂອງຊາວລາວ ກໍຄືຊາວນະຄອນຫຼວງວຽງຈັນ ທີ່ເຄີຍສືບທອດກັນມາແຕ່ບູຮານນະການ ໃຫ້ດຳລົງຄົງຢູ່ກັບຊາວລາວຕະຫຼອດໄປ. ເພື່ອສ້າງໂອກາດ ແລະ ຊຸກຍູ້ສົ່ງເສີມສິນຄ້າໂອດອບຂອງນະຄອນຫຼວງວຽງຈັນ ແລະ ສິນຄ້າຄອບຄົວຕົວແບບ ທີ່ຈະກ້າວເປັນສິນຄ້າໂອດອບທີ່ໄດ້ຮັບກາໝາຍແຫ່ງຊາດ, ບັນດາວິສາຫະກິດຂະໜາດນ້ອຍ, ກາງ ໄດ້ມາວາງສະແດງຈຳໜ່າຍສິນຄ້າທັງພາຍໃນ ແລະ ຕ່າງປະເທດ ໃຫ້ປະຊາຊົນຊາວນະຄອນຫຼວງວຽງຈັນ, ປະຊາຊົນລາວ ແລະ ນັກທ່ອງທ່ຽວໄດ້ເຫັນ ແລະ ໄດ້ຊົມໃຊ້ສິນຄ້າ, ພ້ອມທັງເປັນການແລກປ່ຽນບົດຮຽນ ແລະ ປະສົບການຕ່າງໆ ຂອງບັນດາຫົວໜ່ວຍທຸລະກິດດ້ວຍກັນ. ເພື່ອຮັບປະກັນຄວາມປອດໄພ, ຄວາມເປັນລະບຽບຮຽບຮ້ອຍ ແລະ ສະອາດງາມຕາ ໃນຂອບເຂດການຈັດງານບຸນປະເພນີໃຫ້ມີຄວາມສະຫງົບ ເປັນຕົ້ນ ເຂດມໍລະດົກພະທາດຫຼວງ, ເດີ່ນສະໜາມຫຼວງ, ບ້ານທາດຫຼວງໃຕ້, ເໜືອ ແລະ ສະຖານທີ່ສາທາລະນະຕ່າງໆ ໃນຂອບເຂດບໍລິເວນໃກ້ຄຽງ. ກຳນົດວັນເວລາ ແລະ ກິດຈະກຳຂອງການຈັດງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າ ພ.ສ. 2568 ລະຫວ່າງວັນທີ 1 ຫາ 5 ພະຈິກ ປະຈຳປີ 2025 ມີດັ່ງນີ້. ວັນທີ 1 ພະຈິກ 2025 ເວລາ 16 ໂມງ 30 ພິທີເປີດງານບຸນນະມັດສະການພະທາດຫຼວງປີ 2025. ວັນທີ 2 ພະຈິກ 2025 ເວລາ 16 ໂມງ 30 ສືບຕໍ່ຄົບງັນຕາມປະເພນີ. ວັນທີ 3 ພະຈິກ 2025 ເວລາ 16 ໂມງ ພິທີສູດປະລິຕະມົງຄຸນທີ່ພະທາດຫຼວງ. ວັນທີ 4 ພະຈິກ 2025 ເວລາ 13 ໂມງ 30 ພິທີແຫ່ຜາສາດເຜິ້ງ. ວັນທີ 5 ພະຈິກ 2025 ເວລາ 7 ໂມງ ພິທີໃສ່ບາດຖວາຍສັງຄະທານ. ເວລາ 13 ໂມງ ພິທີແຫ່ລູກຄີ ແລະ ການແຂ່ງຂັນກິລາພື້ນເມືອງຕີຄີ. ເວລາ 19 ໂມງ ພິທີວຽນທຽນ ແລະ ຈູດທູບທຽນບັ້ງໄຟພື້ນເມືອງ ເພື່ອສັກກາລະບູຊາອົງພະທາດຫຼວງ ມື້ປິດງານ. ເປີດໃຫ້ມວນຊົນເຂົ້າທ່ຽວຊົມງານ ເລີ່ມແຕ່ເວລາ 9 ໂມງ ຫາ 23 ໂມງ. ຂໍ້ຫ້າມຕ່າງໆ. ຫ້າມຂາຍ ແລະ ນຳເອົາສິ່ງເສບຕິດ, ສິ່ງມຶນເມົາ, ຫຼິ້ນການພະນັນ ແລະ ອາລະວາດຕີກັນ, ອາວຸດ, ມີດ, ງ່າວ, ໜ້າ, ກະທຸນ, ສາຍແອວຫົວໃຫຍ່ ແລະ ສະໜັບມື, ສິ່ງຂອງລອກຮຽນແບບ, ສິນຄ້າລາມົກອະນາຈານ ແລະ ສິນຄ້າທີ່ຜິດກົດໝາຍ ເຂົ້າມາໃນງານ ແລະ ວາງຂາຍພາຍໃນງານບຸນຢ່າງເດັດຂາດ. ຫ້າມໂຄສະນາຂາຍສິນຄ້າເກີນຄວາມເປັນຈິງ, ບໍ່ອະນຸຍາດນຸ່ງເຄື່ອງລາມົກອະນາຈານເຂົ້າໃນງານບຸນ. ຫ້າມເທສິນຄ້າຂາຍຊະຊາຍລົງພື້ນ, ປູຂາຍລົງພື້ນຢູ່ຕໍ່ບູດຂອງຕົນ, ວາງສິນຄ້າອອກມານອກຮ້ານ ແລະ ຊື້ຂາຍສິນຄ້າເປັນເງິນຕາຕ່າງປະເທດເດັດຂາດ. ຫ້າມບຸກຄົນ, ນິຕິບຸກຄົນ, ວັດ, ສຳນັກງານ, ອົງການປົກຄອງບ້ານ ວາງສິ່ງກີດຂວາງການຈັດສັນສະຖານທີ່ວາງສະແດງຂາຍສິນຄ້າ ແລະ ຄະນະກຳມະການຈັດງານບຸນ. ສຳລັບນັກສະແດງສິລະປະຢູ່ໃນງານແຕ່ລະຈຸດ ຕ້ອງແຕ່ງກາຍ ແລະ ນຸ່ງເຄື່ອງສຸພາບຮຽບຮ້ອຍ ໃຫ້ຖືກຕ້ອງຕາມຮີດຄອງປະເພນີອັນດີງາມຂອງລາວ. ຫ້າມຫົ່ມຜ້າອ້ອມອົງພະທາດຫຼວງເດັດຂາດ. ຫ້າມເຮັດກິດຈະກຳທາງສາສະໜາ ຫຼື ກິດຈະກຳໃດໜຶ່ງທີ່ບໍ່ສອດຄ່ອງກັບຮີດຄອງປະເພນີທີ່ເຄີຍປະຕິບັດມາຢູ່ບໍລິເວນເດີ່ນພະທາດຫຼວງ ແລະ ໃນກົມມະລຽນພະທາດຫຼວງເດັດຂາດ. ຫ້າມເພດຍິງນຸ່ງສົ້ງ, ກະໂປງ ຫຼື ສະເກີດ, ຕ້ອງນຸ່ງສິ້ນທຸກຄັ້ງທີ່ເຂົ້າໃນກົມມະລຽນພະທາດຫຼວງ. ສຳລັບເພດຊາຍ, ຫ້າມນຸ່ງສົ້ງຂາສັ້ນເກີນເທິງຫົວເຂົ່າ, ຫ້າມນຸ່ງສິ້ນ, ຕ້ອງນຸ່ງສົ້ງຂາຍາວ ຫຼື ຜ້າສະໂຫຼງ. ຫ້າມໄຕ້ທຽນໃສ່ຕີນພະທາດຫຼວງ ຕາມລະບຽງກົມມະລຽນ ຫຼື ສິ່ງກໍ່ສ້າງອື່ນໆ, ໄຕ້ໄດ້ສະເພາະຮາງເຫຼັກທີ່ຈັດສັນໄວ້. ຂະບວນແຫ່ປາສາດເຜິ້ງ ຕ້ອງໄດ້ລົງທະບຽນນຳອົງການແນວລາວສ້າງຊາດນະຄອນຫຼວງວຽງຈັນ ຈຶ່ງມີສິດແຫ່ເຂົ້າໄປພາຍໃນກົມມະລຽນພະທາດຫຼວງໄດ້. ຮູບແບບປາສາດເຜິ້ງຕ້ອງຖືກຕ້ອງຕາມປະເພນີ ແລະ ຫ້າມນຳເອົາສິ່ງປະດິດທີ່ບໍ່ແມ່ນປາສາດເຜິ້ງເຂົ້າມາໃນງານບຸນເດັດຂາດ. ຫ້າມພະສົງ, ແມ່ຊີ, ແມ່ຂາວ, ພໍ່ຂາວ ນຳເອົາຝ້າຍມັດແຂນ, ເຄື່ອງສັກກາລະບູຊາອື່ນ ມາວາງເຮັດກິດຈະກຳທາງພິທີທາງສາສະໜາ ຢູ່ອ້ອມຮອບຂອບເຂດຮົ້ວດ້ານໜ້າທາງເຂົ້າກົມມະລຽນເດັດຂາດ. ຫ້າມສວຍໂອກາດຂຶ້ນລາຄາຄ່າເຊົ່າຫ້ອງ, ຄ່າບໍລິການຕາມລຳພັງໃຈ, ການເປັນນາຍໜ້າຈັບຈອງຫ້ອງຂາຍສິນຄ້າ ແລະ ບໍລິການເພື່ອເກັງກຳໄລເດັດຂາດ. ຫ້າມນຳເອົາເຄື່ອງສຽງຂະໜາດໃຫຍ່ທີ່ມີຄວາມດັງເກີນ 85 ເດຊິເບວ ເຂົ້າມານຳໃຊ້ໂດຍບໍ່ມີໃບອະນຸຍາດ, ຖ້າພົບເຫັນຈະຖືກປັບໃໝເຄື່ອງລະ 10 ລ້ານກີບ. ກິດຈະກຳທາງດ້ານວັດທະນະທຳການທ່ອງທ່ຽວ ເຊັ່ນ ຂາຍອາຫານ, ເຄື່ອງດື່ມທີ່ມີດົນຕີ, ເຄື່ອງສຽງ ຢູ່ຂອບເຂດບໍລິເວນງານບຸນ ຕ້ອງໄດ້ມາຂໍອະນຸຍາດນຳພະແນກວັດທະນະທຳ ແລະ ການທ່ອງທ່ຽວ, ອະນຸກຳມະການຄຸ້ມຄອງວັດທະນະທຳ. ຫ້າມບໍ່ໃຫ້ນຳເອົາຄົນຕ່າງປະເທດມາໂຄສະນາສິນຄ້າຢູ່ບັນດາຮ້ານຄ້າ, ບຸດວາງສະແດງສິນຄ້າ ແລະ ເວທີອື່ນໆ, ຍົກເວັ້ນບັນດານະຄອນປະເທດເພື່ອນມິດທີ່ຖືກເຊີນເຂົ້າຮ່ວມ. ບັນດາຮ້ານຄ້າຂາຍ, ຈຳໜ່າຍ ແລະ ໂຄສະນາສິນຄ້າທຸກປະເພດໃນຂອບເຂດບໍລິເວນງານບຸນພະທາດຫຼວງ ຫ້າມແຈກແຜ່ນພັບໂຄສະນາສິນຄ້າ ແລະ ສ້າງສິ່ງເສດເຫຼືອຂີ້ເຫຍື້ອຊະຊາຍ. ຫ້າມເປີດຮ້ານບຸດວາງສະແດງສິນຄ້າໃນຂອບເຂດເດີ່ນສະໜາມຫຼວງ, ພະທາດຫຼວງ, ບໍລິເວນອ້ອມຮອບ ກາຍເວລາ 23 ໂມງເດັດຂາດ. ມາດຕະການຕໍ່ຜູ້ລະເມີດກົດລະບຽບສະບັບນີ້. ບຸກຄົນ, ນິຕິບຸກຄົນ ຫຼື ພາກສ່ວນໃດໜຶ່ງທີ່ຝ່າຝືນກົດລະບຽບສະບັບນີ້ ແລະ ຂໍ້ກຳນົດຕ່າງໆທີ່ໄດ້ວາງອອກ ຈະໄດ້ຖືກກ່າວເຕືອນ, ສຶກສາອົບຮົມ, ກໍລະນີສະຖານເບົາ, ປັບໃໝ ແລະ ປະຕິບັດວິໄນຕາມສະຖານໜັກ ຫຼື ເບົາຂອງຄວາມຜິດ ແລະ ຕາມລະບຽບກົດໝາຍຂອງລັດ. ໃນກໍລະນີມີການລະເມີດກົດລະບຽບຂໍ້ກຳນົດຮ້າຍແຮງ ແມ່ນຈະບໍ່ມີການກ່າວເຕືອນ, ເຈົ້າໜ້າທີ່ສາມາດເຂົ້າຈັດຕັ້ງປະຕິບັດໄດ້ເລີຍ. ທຸກຄົນຕ້ອງເປັນເຈົ້າການເຮັດວຽກງານປ້ອງກັນຄວາມສະຫງົບສຸກ, ນັບຖືກົດລະບຽບສະບັບນີ້ຢ່າງເຂັ້ມງວດ. ຖ້າຜູ້ໃດລະເມີດຂໍ້ຫ້າມໃດໜຶ່ງ ແມ່ນຈະຖືກປັບໃໝແຕ່ 500,000 ກີບ ຫາ 10 ລ້ານກີບ, ແລ້ວແຕ່ກໍລະນີໜັກເບົາ ຫຼື ກັກຕົວສືບສວນຕາມສະຖານຄວາມຜິດ. ຖ້າພົບເຫັນບຸກຄົນ, ນິຕິບຸກຄົນ ລະເມີດຕໍ່ກົດລະບຽບສະບັບດັ່ງກ່າວນີ້, ຂໍໃຫ້ແຈ້ງຕໍ່ຄະນະຮັບຜິດຊອບງານບຸນ ຫຼື ເຈົ້າໜ້າທີ່ທີ່ກ່ຽວຂ້ອງຢູ່ພາຍໃນງານບຸນ ແລະ ຖາມກຳມະການ. ກົດລະບຽບສະບັບນີ້ສ້າງຂຶ້ນບົນພື້ນຖານການເຫັນດີເປັນເອກະພາບຂອງຄະນະກຳມະການຈັດງານບຸນນະມັດສະການພະທາດຫຼວງ ແລະ ມີຜົນສັກສິດບັງຄັບໃຊ້ໄດ້ໃນໄລຍະງານບຸນນະມັດສະການພະທາດຫຼວງປະຈຳປີ 2025.